ມີເລື່ອງ ພາກນີ້ບັດນີ້ ເລື່ອງໄລຍະເວລາທາງນອນ ເວລາ ອັນນີ້ຍົກຕົວຢ່າງນີ້ແມ່ນອັນເປັນມື້ເລີຍ ເຮົາແບ່ງເປັນມື້ ມື້ທີໜຶ່ງ ມື້ທີສອງ ມື້ທີສາມ ມື້ທີຫຍັງໄປເລີຍ. ຖ້າຢາກເຮັດເປັນອາທິດກໍໄດ້ເນາະ ສ່ວນຫຼາຍກໍເປັນມື້ ຫຼືວ່າເປັນອາທິດແຫຼະ. ເຮັດເປັນເດືອນນີ້ອາດຈະເປັນໂຄງການທີ່ລະດັບໃຫຍ່ໆເນາະ. ຄັນຂອງພວກເຮົານີ້ ມັນເປັນວຽກ ອາດຈະບໍ່ໄດ້ໃຫຍ່ເຖິງຂະໜາດທີ່ວ່າແບບບອກວ່າ ວຽກນີ້ເດືອນໜຶ່ງ ວຽກນີ້ 2 ເດືອນອີ່ຫຍັງ ອາດຈະບໍ່ເຖິງຂະໜາດນັ້ນເນາະ ອາດຈະຍ່ອຍລະດັບເປັນມື້ເລີຍໂຕນີ້ເນາະ. ອັນນີ້ແລ້ວແຕ່ເຮົາຊິເຮັດ ອັນນີ້ນີ້ເຮັດເປັນມື້ເລີຍ ມື້ທີໜຶ່ງ ມື້ທີສອງໄປ. ສ່ວນວ່າຊິເລີ່ມມື້ໃດຫັ້ນເນາະ ແມ່ນຊິເລີ່ມວັນທີເທົ່າໃດເນາະ ແມ່ນຂຶ້ນກັບເຮົາອັນເຮັດສັນຍາ ສ້າງສັນຍາກັບເຈົ້າຂອງໂຄງການນັ້ນ. ອັນນີ້ເປັນຕົວຢ່າງກ່ຽວກັບການສ້າງຕາຕະລາງວາງແຜນເນາະ. ນີ້ເນາະ ຂໍ້ສີ່ ການສ້າງ ອັນນີ້ເຮົາເອີ້ນວ່າແບບ Gantt chart ທີ່ Excel ນີ້ເນາະ ເອີ້ນວ່າແບບ Gantt chart ມັນຈະມີລາຍການໜ້າວຽກເນາະ ແລ້ວກະມີບໍລິມາດວຽກ ມີຈຳນວນຊ່າງ ມີສະຖິຕິ ມີເວລາເນາະ ແລ້ວກະມີນີ້ແຫຼະ bar chart ໂຕນີ້ເຮົາເອີ້ນວ່າບາເນາະ. ນີ້ໆ ອັນເປັນແຖບນີ້ເຮົາເອີ້ນວ່າບາ ແຕ່ວ່າຢູ່ໃນນີ້ແມ່ນທາສີເອົາເລີຍບາໂຕນີ້. ຮູບແບບຕາຕະລາງນີ້ເອີ້ນວ່າ Gantt chart. ບາດນີ້ອະທິບາຍເສີມເນາະ ມັນຈະມີເລື່ອງອັນໃຫ້ເຮົາຄິດຢູ່ໃນລະຫວ່າງທີ່ເຮົາການວາງແຜນນະ ຢູ່ໃນລະຫວ່າງທີ່ເຮົາວາງແຜນໄປ ມັນຈະມີເລື່ອງໃຫ້ເຮົາຄິດເພີ່ມເຕີມວ່າ ເອີຍ ມັນຈະມີປັດໄຈໃດອີກບໍ່ ມັນຊິຈະເຮັດໃຫ້ວຽກເຮົາຊັກຊ້າລົງຫັ້ນນະເນາະ. ເຊັ່ນວ່າເນາະ ຖ້າວ່າເຮົາຄິດວ່າ ເອີຍ ໂຕນີ້ມັນຈະຊ້າລົງເນາະ ມັນກໍຈະເຮັດໃຫ້ເຮົາເຜື່ອເວລາໄດ້. ສົມມຸດວ່າເຮົາໄລ່ອອກມາແລ້ວ ວຽກນີ້ອອກ 2 ມື້ຊີ້ ເຮົາເຜື່ອເປັນ 5 ມື້ເລີຍໄດ້ບໍ່? ເຜື່ອວ່າເຮົາຄິດວ່າມັນອາດຈະຊັກຊ້າເນາະ ຕ້ອງໃຊ້ຄຳວ່າອາດຈະຊັກຊ້າເດ້ເນາະ ຫຼືວ່າເອີ້ນວ່າອາດຈະມີຄວາມສ່ຽງ ມີຄວາມສ່ຽງອາດຈະຊ້າເນາະ. ເຊັ່ນວ່າເນາະ ສະພາບອາກາດເນາະ ສະພາບອາກາດ ຝົນຕົກ ຍົກຕົວຢ່າງວ່າຝົນຕົກ ວຽກພາຍນອກນີ້ຈະມີຜົນກະທົບກັບວຽກພາຍນອກ ກໍຄືວຽກສີເນາະ ວຽກເວຕົງ ວຽກຈັດສວນ ແມ່ນບໍ່? ທາສີພາຍນອກເຈົ້າກໍທາບໍ່ໄດ້ ເຈົ້າຊິເທເບຕົງພື້ນທາງນອກເຈົ້າກໍເທບໍ່ໄດ້ເນາະ ຈັດສວນກໍຈັດບໍ່ໄດ້ ແມ່ນບໍ່? ສະແດງວ່າມັນຕ້ອງເບິ່ງໃສ່ສະພາບອາກາດ ເວລາເຮົາວາງແຜນ ຍົກຕົວຢ່າງວ່າ ເຮົາຮອດວຽກຈັດສວນ ຮອດບ່ອນນີ້ເນາະ ເຮົາຕ້ອງຂຶ້ນໄປເບິ່ງວ່າມັນຮອດຊ່ວງເດືອນໃດ ວັນທີໃດ. ມັນຈະຖືກຊ່ວງຍາມຝົນບໍ່? ກໍຄືທີ່ພວກເຮົາຮູ້ຕອນນີ້ເນາະ ຫຼັງປີໃໝ່ໄປນີ້ນະເນາະ ຫຼັງປີໃໝ່ລາວນີ້ນະ ອັນນີ້ປີໃໝ່ລາວນີ້ແມ່ນກາງເດືອນ 4 ເນາະ ໝົດເດືອນ 4 ທ້າຍເດືອນ 5 ກໍຈະແມ່ນເລີ່ມມີຝົນແລ້ວ ຕົ້ນເດືອນ 6 ນີ້ ເວລາວາງແຜນເຮົາກໍຕ້ອງຄິດເລື່ອງນີ້ໃສ່ ມັນຈະມີຟ້າລົມຝົນຕົກອີ່ຫຍັງຕ່າງໆເນາະ ຊິກະທົບວຽກເຮົາບໍ່ ເຫັນບໍ່? ສ່ວນຫຼາຍແມ່ນເພິ່ນຈະມັກໄປຕັ້ງເສົາເອກຢູ່ອອກພັນສາ ກໍຄືມັນວິດຝົນແລ້ວເນາະ ມັນວິດເລື່ອງປັດໄຈເລື່ອງຄວາມສ່ຽງດ້ານສະພາບອາກາດບໍ່ ກໍຄືຕັດບັນຫາເລີຍເນາະ ເວລາເພິ່ນໄປຕັ້ງເສົາເອກຫັ້ນນະ ກັບອັນນະ ອີກອັນໜຶ່ງງານດອງແມ່ນບໍ່? ເປັນຫຍັງເພິ່ນຄືໄປເຮັດດອງອອກພັນສາ? ມັນກະເຫດຜົນດຽວກັບອັນເລີ່ມກໍ່ສ້າງນີ້ແຫຼະ. ສົມມຸດເຈົ້າເຮັດຢູ່ໃນພັນສາເນາະ ເອົາເຮັດເດືອນ 6 ເດືອນ 7 ຊະ ເວົ້າເລື່ອງສະໄໝແຕ່ກີ້ຊະ ມັນບໍ່ໄດ້ເຮັດຢູ່ໃນອັນພັດຕາຄານຄືແບບດຽວນີ້ແມ່ນບໍ່? ເຮັດຢູ່ປ່າ ຢູ່ຮົ້ວ ຢູ່ສວນ ເຮັດດອງຫັ້ນນະ ບັດກຳລັງເລີ່ມກິນລ້ຽງກັນລະ ຜູກແຂນແລ້ວລະ ຟ້າລົມມາ ສະແດງວ່າງານເຈົ້າກໍລົ້ມເລີກໄປເບິດເລີຍ ເຫັນບໍ່? ມັນກະຫຼັກການດຽວກັນ. ປັດໄຈທີສອງກະແມ່ນເລື່ອງລໍຖ້າວັດສະດຸ. ເຊັ່ນວ່າ ສົມມຸດເຈົ້າເປັນ built-in ເນາະ ວັດສະດຸຕ່າງໆທີ່ຈະເອົາມາເຮັດ built-in ນະ ຕ້ອງສັ່ງເປັນພິເສດເນາະ ອາດຈະເປັນຫີນອ່ອນພິເສດອີ່ຫຍັງຕ່າງໆຫັ້ນນະ ເຫັນບໍ່? ກໍຕ້ອງໄດ້ເຜື່ອເວລາໂຕນີ້ ເວລາໄປລົມວຽກເນາະ ເວລາວາງແຜນ. ບໍ່ແນ່ເດ້ ຄືປັດຈຸບັນນີ້ນະ ການກໍ່ສ້າງຂອງຢູ່ປັດຈຸບັນເນາະ ນະຕອນນີ້ນະ ມີການຢຸດສະງັກ ກໍຄືບໍ່ມີເບຕົງ ວຽກເທນີ້ກະ ເຈົ້າຕີແບບແລ້ວເບິດກະຢ່ານະ ເບຕົງຢູ່ໂຮງງານບໍ່ມີໃຫ້ເນາະ ເຂົາເຈົ້າກະຂັດສົນເລື່ອງບໍ່ມີນ້ຳມັນ ເລື່ອງນ້ຳມັນຂາດ ເລື່ອງນ້ຳມັນແພງຊີ້ ເຂົາກໍບໍ່ສາມາດນຳເຂົ້າໄດ້ເນາະ ເຫັນບໍ່? ມັນກະມີຜົນກະທົບໄປຕາມໆກັນ. ຍົກຕົວຢ່າງສັ່ງລິບແບບນີ້ ລິບຕ້ອງໄດ້ນຳເຂົ້ານີ້ ເປັນເດືອນກວ່າຈະໄດ້ ເຫັນບໍ່? ກໍຕ້ອງໄດ້ຄິດເຖິງຜົນກະທົບ. ບາດນີ້ ຄວາມສ່ຽງທີສາມເນາະ ທີ່ຈະເຮັດໃຫ້ວຽກຊ້າ ຄືການແກ້ໄຂແບບ. ຫຼັກໆກໍແມ່ນລູກຄ້າປ່ຽນໃຈຫັ້ນແຫຼະ. ຍົກຕົວຢ່າງວ່າ ບິວຝາຂຶ້ນມາແລ້ວເນາະ ເຮັດເປັນຊິກແຊັກຕາມແບບຫັ້ນແຫຼະເນາະ ຢູ່ດີໆຍ່າງມາເບິ່ງ ໂອ້ ຂ້ອຍຂໍປ່ຽນໃຈໄດ້ບໍ່? ເອົາບ່ອນນີ້ອອກໃຫ້ແດ່ ພັດວ່າ ກໍແປວ່າມັນຈະເຮັດໃຫ້ວຽກເຮົາຫັ້ນຊ້າຕື່ມ. ກໍແມ່ນຢູ່ວ່າການແກ້ໄຂວຽກຫັ້ນນະ ມັນກໍຕ້ອງໄລ່ເງິນເພີ່ມ ແມ່ນແນ່ນອນຢູ່ແລ້ວເນາະ ແຕ່ວ່າວຽກມັນກໍຈະຊ້າໄປຕື່ມ. ໂຕບັນຫາສຸດທ້າຍນີ້ ມີແຕ່ຄິດເຜື່ອໄວ້ຊື່ ເພາະວ່າຕອນວາງແຜນ ເຮົາກໍບໍ່ຮູ້ດອກວ່າລູກຄ້າຊິປ່ຽນໃຈຫຼືບໍ່ປ່ຽນໃຈເນາະ. ໝາຍຄວາມວ່າເຮົາຈະຄິດເຜື່ອໄວ້ ຍົກຕົວຢ່າງວ່າ ເຮົາວາງແຜນອອກມານີ້ 2 ເດືອນ ອາດຈະເຜື່ອໄປໜ້ອຍໜຶ່ງ ເປັນ 2 ເດືອນເຄິ່ງບໍ ແບບນີ້ ເຜື່ອເຫຼືອເຜື່ອຂາດ ເຜື່ອນັ້ນເຜື່ອນີ້ເນາະ. ຄັນວ່າຄິດລວມໆກັນຫັ້ນນະເນາະ ເລື່ອງວັດສະດຸຕ່າງໆ. ສ່ວນວ່າລົມຟ້າລົມຝົນນີ້ ບໍ່ຄ່ອຍມີບັນຫາ. ຍົກຕົວຢ່າງວ່າ ຢູ່ໃນສັນຍານີ້ ເຮົາຂຽນເງື່ອນໄຂໜຶ່ງຢູ່ໃນສັນຍາວ່າ ຖ້າວ່າວຽກຊ້າຍ້ອນຜົນກະທົບທາງໄພທຳມະຊາດຫຍັງຕ່າງໆຫັ້ນນະ ເຊັ່ນ ຟ້າລົມຝົນຕົກຮຸນແຮງ ບໍ່ສາມາດເຮັດວຽກໄດ້ ນ້ຳຖ້ວມຫຍັງຊີ້ນະ ກໍຖືວ່າໄລຍະເວລາຕາມສັນຍາຫັ້ນຖືກຂະຫຍາຍອອກໄປເນາະ. ອັນນີ້ເລື່ອງສັນຍາໜ້າຈະແມ່ນເທື່ອໜ້າ ອາຈານສຸກທະວີໜ້າຈະອະທິບາຍກ່ຽວກັບການເຮັດສັນຍາຕື່ມເນາະ. ສຳຄັນໃດ໋ ເລື່ອງສັນຍາກໍໄດ້ເນາະ. ລຳດັບຕໍ່ໄປເນາະ ແມ່ນນີ້ແຫຼະ ເຮົາກໍຕ້ອງຂຽນອອກມາ ໂຄງການຂອງເຮົານະ ຂຽນອອກມາ ໂຄງການທີ່ເຮົາເອົາມາໃຊ້ວາງແຜນນັ້ນ ຫຼືວຽກຕົບແຕ່ງເຮົາຫັ້ນນະເນາະ. ເຮົາກໍຂຽນລາຍການໜ້າວຽກອອກມາ ວຽກໃຫຍ່ທີໜຶ່ງ ຫຼືເອີ້ນວ່າໄລຍະທີໜຶ່ງແມ່ນບໍ່? ວຽກກະກຽມ ຫຼືວ່າວຽກຮື້ຖອນແມ່ນບໍ່? ລົງສຳຫຼວດ ຕິດຕັ້ງລະບົບໄຟຟ້ານ້ຳປະປາຊົ່ວຄາວ ຄັນຖ້າມີເນາະ ຖ້າບໍ່ມີກໍບໍ່ເປັນຫຍັງ. ບາງສະໜາມມັນກໍຕ້ອງໄດ້ ມັນບໍ່ມີໄຟຟ້ານ້ຳປະປານະ ມັນກໍຕ້ອງໄດ້ເຮັດຂຶ້ນມາເນາະ. ເຊິ່ງວ່າມັນກໍຕ້ອງໃຊ້ເວລາ ເຊັ່ນວ່າ ບາງໂຄງການເນາະ ມັນບໍ່ມີ ໂອ້ ຂ້ອຍຕ້ອງເຂົ້າປະຊຸມ. ຂໍເວົ້າຕໍ່ອີກໜ້ອຍໜຶ່ງ. ບາງໂຄງການນີ້ມັນອາດຈະຢູ່ຫ່າງໄກເນາະ ແຕ່ເຄີຍເຈີເຮືອນຫຼັງໜຶ່ງທີ່ແບບເຮັດເຮືອນຫຼູເລີຍແຫຼະ ແຕ່ວ່າໄປເຮັດຢູ່ໃນນະ ເຊິ່ງວ່າບໍ່ມີໄຟຟ້ານ້ຳປະປາເຂົ້າເຖິງເທື່ອເນາະ ແຕ່ວ່າເຂົາເຈົ້າກໍຊິເອົາເຂົ້າແຫຼະ ແຕ່ວ່າບໍ່ທັນໄດ້ເອົາເຂົ້ານະ. ສະນັ້ນນ້ຳປະປາຊົ່ວຄາວນີ້ນະ ກໍຕ້ອງໄດ້ສ້າງຂຶ້ນມາ ເຊັ່ນວ່າເຮັດນ້ຳບາດານບໍ່ຈັ່ງຊີ້ ເພາະວ່າອ້າຍນ້ອງກໍ່ສ້າງເຮົານະ ມັນກໍຢູ່ບໍ່ໄດ້ຖ້າບໍ່ມີໄຟຟ້ານ້ຳປະປາ ໄລຍະເປັນເດືອນ 2 ເດືອນ 3 ເດືອນ. ແລ້ວກະວຽກອື່ນໆເນາະ. ໂຕນີ້ນີ້ບໍ່ມີບັນຫາ ມີແຕ່ເຮົາລຽງລາຍການໜ້າວຽກຕາມອັນນ່າ ວຽກທີ່ເຮົາຈະເຮັດຕາມລາຍການໜ້າວຽກເນາະ. ຕໍ່ໜ້ອຍໜຶ່ງ ຕໍ່ອີກໜ້ອຍໜຶ່ງເດີ. ສັງເກດເບິ່ງວ່າການແບ່ງວຽກເຮົານະ ເຫັນບໍ່? ມັນກໍຈະມີແຍກພາຍໃນພາຍນອກເນາະ. ນີ້ ວຽກບຸກເບີກພື້ນທີ່ ຕົວເທິງນີ້ແມ່ນຮື້ຖອນເນາະ. ລ້ອມຮົ້ວສັງກະສີ ຕາໜ່າງຊົ່ວຄາວ ຫຍັງກໍວ່າໄປ ຖົມດິນ ປັບລະດັບໜ້າດິນ ຂຸດຮ່ອງລະບາຍນ້ຳຊົ່ວຄາວ ເຫັນບໍ່? ໂຕນີ້ນີ້ ເຮົາເປັນຄົນຈະໄປຮັບເໝົານີ້ ເຮົາຕ້ອງຂຽນອອກມາໃຫ້ໄດ້ເນາະ. ເພາະວ່າແຕ່ລະລາຍການຫັ້ນນະ ມັນກໍຈະມີມູນຄ່າຂອງມັນ ມີເງິນເນາະ. ຂຸດຮ່ອງນີ້ກໍຕ້ອງໃຊ້ເງິນ ຖົມດິນ ປັບໜ້າດິນກໍຕ້ອງໃຊ້ເງິນເນາະ. ຄັນເຈົ້າຂຽນອອກມາບໍ່ໄດ້ ແປວ່າເຈົ້າໄປຮັບເໝົາ ເຈົ້າກໍບໍ່ໄດ້ເງິນໃນສ່ວນນັ້ນເນາະ. ຖ້າວ່າເຮົາຂຽນອອກມາແລ້ວ ມັນກໍຕ້ອງມີໄລຍະເວລາທີ່ຕ້ອງເຮັດ. ໂຕນີ້ຈະຂໍໄປໄວໆເນາະ ດຽວຈະສົ່ງເອກະສານໃຫ້. ນີ້ ວຽກກໍ່ຝາ ອັນນີ້ປາດຝາເພື່ອອັນຝັງສາຍໄຟ ຝັງທໍ່ເນາະ ອັນນີ້ເອີ້ນວ່າສະກັດຝາ. ວາງທໍ່ນ້ຳ ວາງທໍ່ແອຫຍັງຕ່າງໆ. ເມື່ອເຮົາວາງລາຍການໜ້າວຽກຄົບທຸກໄລຍະແລ້ວເນາະ ວາງລາຍການໜ້າວຽກນະ ຄົບແລ້ວ ເຮົາຈະມາຮູ້ກັບເລື່ອງອັນນ່າ ຕົວເລກສະຖິຕິ. ໂຕນີ້ນີ້ບໍ່ມີບໍ່ໄດ້ເລີຍເນາະ ຕົວເລກສະຖິຕິນີ້. ອັນນີ້ມັນກໍມີຢູ່ໃນເອກະສານນີ້ແຫຼະເນາະ. ຊິອະທິບາຍໜ້ອຍໜຶ່ງ ແລ້ວພວກນ້ອງກໍໄປເບິ່ງເອົາ. ສະຖິຕິແມ່ນຫຍັງ? ຍົກຕົວຢ່າງວ່າ ຍົກຕົວຢ່າງເນາະ ໜຶ່ງຄົນ ເຮົາເອງນີ້ນະ ເຮົາຄົນໜຶ່ງນີ້ນະ ຄັນປຽບທຽບກັບການຂຽນໜັງສືຊະ ເອົາ ເຮົາເອງໜຶ່ງຄົນເນຍ ຕໍ່ມື້ເນາະ ເຮົາສາມາດຂຽນໜັງສືເນາະ ໄດ້ 10 ໜ້າຕໍ່ມື້. ອັນນີ້ຄືສະຖິຕິເຮົາ. ແຕ່ບາງຄົນຂຽນຊ້າອາດຈະໄດ້ແປດໜ້າ, ບາງຄົນຊ້າກວ່ານັ້ນອາດຈະໄດ້ແຕ່ຫ້າໜ້າ ເຫັນບໍ່? ແຕ່ວ່າອັນນີ້ມັນເປັນມາດຕະຖານເນາະ, ເປັນສະຖິຕິມາດຕະຖານນະ. ສົມມຸດວ່າ ມາດຕະຖານກໍຄື 10 ໜ້າ ຖືວ່າເຈົ້າ ການຂຽນໜັງສືເຈົ້ານັ້ນໄດ້ມາດຕະຖານ. ຄືບາງຄົນລື່ນມາດຕະຖານກໍອາດຈະໄດ້ 12 ໜ້າ ອີ່ຫຍັງກໍວ່າໄປເນາະ. ຂຽນໜັງສື ໝາຍເຖິງກ່າຍຊະ ເອົາເນາະ, ກ່າຍເອົາຈາກປຶ້ມຫຍັງຫັ້ນແຫຼະ. ຜູ້ຂຽນໄວຂຽນຊ້າ ອັນນີ້ຄືກັນ. ຍົກຕົວຢ່າງເນາະ ຍົກຕົວຢ່າງເດີ ສະຖິຕິການ ອີ່ຫຍັງນີ້ ຮື້ເພດານ ຍົກຕົວຢ່າງ ມ້າງເພດານແຫຼະ ເວົ້າງ່າຍໆ ເພິ່ນຈະຄິດເປັນ 30 ແມັດກາເລຕໍ່ຄົນຕໍ່ມື້ ແມ່ນບໍ່? 30 ຫາ 40 ເປັນຄ່າກາງໆ ແລ້ວແຕ່ຜູ້ເຮັດໄວຜູ້ເຮັດຊ້າ ແມ່ນບໍ່? ຜູ້ເຮັດໄວກໍໄດ້ 40 ຜູ້ເຮັດໄວກໍໄດ້ 30 ນະ. ຕາແມັດກໍຄືແມັດກາເລແຫຼະ ຕໍ່ຄົນຕໍ່ມື້. ແຕ່ແນ່ນອນວ່າເວລາໄປເຮັດນະ ເຂົາເຈົ້າຈະເຮັດເປັນທີມຢູ່ແລ້ວ. ອັນນີ້ແມ່ນຄົນດຽວ. ຖ້າວ່າສອງຄົນເນາະ ຖ້າແມ່ນສອງຄົນກະ ຄັນວາງໄວ້ 30 ເນາະ ສອງຄົນກໍຈະໄດ້ 60 ແມັດກາເລ. ບາດນີ້ຄັນເຮືອນເຮົາມີ 100 ແມັດກາເລ ເຮົາກໍເອົາ 100 ແມັດກາເລມາຫານ 60 ມັນກໍຈະອອກເປັນມື້ປາຍ ກໍຕີເປັນສອງມື້ ເຫັນບໍ່? ອັນນີ້ຄືສະຖິຕິເນາະ. ແຕ່ລະວຽກກະໜ້າຈະມີຄົບຖ້ວນແລ້ວເນາະ. ໃຫ້ພວກນ້ອງໄປເບິ່ງຕາມນີ້ເນາະ. ຍົກຕົວຢ່າງວຽກມັດເຫຼັກ ເຫັນບໍ່ນີ້? ມັດເຫຼັກ ໝາຍເຖິງອັນມັດເຫຼັກໂຄງສ້າງຫັ້ນແຫຼະ, ມັດເຫຼັກເສົາຄານເນາະ. ປະມານ 50 ຫາ 80 ກິໂລຕໍ່ຄົນຕໍ່ມື້ ແມ່ນບໍ່? ເວົ້າເປັນກິໂລໄດ້ເນາະ 1 ໂຕນກໍເທົ່າກັບ 1000 ກິໂລ. ລອງຄິດເບິ່ງເນາະ ຖ້າໜຶ່ງຄົນນີ້ສາມາດມັດເຫຼັກໄດ້ແຕ່ 50 ຫາ 80 ກິໂລຕໍ່ຄົນຕໍ່ມື້. ຫຼັງຈາກເຮົາຮູ້ສະຖິຕິແບບນີ້ແລ້ວເນາະ ເຮົາກໍເອົາໄປໃສ່ລາຍການໜ້າວຽກເຮົາ. ຢູ່ນີ້ມັນມີສະຖິຕິໄປແລ້ວ ຍາວເຕີບແຕ່ລະວຽກເດ້. ຫຼັງຈາກເຮົາມີສະຖິຕິແລ້ວເນາະ ຢູ່ເທິງຫັ້ນເນາະ ເຮົາຈະຕ້ອງມາຮູ້ອີກວ່າ ເງື່ອນໄຂການເລີ່ມ ເງື່ອນໄຂການສິ້ນສຸດ ຫຼືວ່າເງື່ອນໄຂວຽກໃດທີ່ຕ້ອງເຮັດພ້ອມກັນນະ. ເຮົາຕ້ອງມາຮູ້ຕົວນີ້ອີກ ເຊັ່ນວ່າ ຄືບາງກີ້ແຫຼະ ວຽກເພດານກັບວຽກພື້ນນີ້ເຮັດພ້ອມກັນໄດ້ບໍ່ ພວກເຈົ້າວ່າ? ຂໍຟັງສຽງແດ່. ວຽກເພດານກັບວຽກພື້ນນີ້ເຮັດພ້ອມກັນໄດ້ບໍ່? ໜ້າຈະບໍ່. ເຫັນບໍ່? ໜ້າຈະບໍ່ເນາະ. ຍ້ອນຫຍັງ? ພໍອັນ ຄ່າວໆໄດ້ບໍ່? ຍ້ອນຫຍັງ? ຄັນວ່າ ມັນຕ້ອງມີການສັນຈອນເຂົ້າອອກຢູ່ແລ້ວ ຄັນເຂົາເຈົ້າເຮັດເພດານ ກໍອາດຈະໃຊ້ຄັນໄດນັ້ນນູ່ນນີ້ ແຕ່ວ່າເຂົາເຈົ້າປູພື້ນຢູ່ ມັນບໍ່ສະດວກ ຄິດວ່າ. ເຫັນບໍ່? ສະແດງວ່າພວກເຮົາກະຄ່ອນຂ້າງເຂົ້າໃຈກ່ຽວກັບອັນວຽກກໍ່ສ້າງຢູ່ເນາະ. ແມ່ນແລ້ວ ນ້ອງກໍເວົ້າຖືກແຫຼະ. ອັນ ຖ້າວ່າຊິເຮັດໄດ້ນະ ພື້ນເຈົ້າຕ້ອງຍອມຮັບວ່າພື້ນເຈົ້າຕ້ອງເປື້ອນ ແມ່ນບໍ່? ເຊິ່ງວ່າມັນບໍ່ຄວນຈະເປັນແບບນັ້ນຢູ່ແລ້ວ. ເຈົ້າຕ້ອງເຮັດວຽກເພດານໃຫ້ມັນແລ້ວໝົດ, ເຈົ້າຕ້ອງຂຶ້ນໂຄງ ຂຶ້ນແຜ່ນ ຂັດ ທາສີຫຍັງ ຮອງພື້ນໃຫ້ມັນລຽບຮ້ອຍແລ້ວ ເຈົ້າຈຶ່ງມາເຮັດວຽກພື້ນບໍ? ລຳດັບມັນຄວນຈະເປັນແບບນັ້ນນະ. ສະນັ້ນເວລາວາງແຜນກໍຄື ເຮົາກໍຕ້ອງຂີດ ຍົກຕົວຢ່າງເຮົາຂີດເນາະ, ຍົກຕົວຢ່າງຂີດເດີ ນີ້ ວຽກເພດານເນາະ ນີ້ໆ ວຽກຕົວນີ້ ວຽກເພດານ ນີ້ວຽກເພດານ ວຽກເພດານແລ້ວຢູ່ນີ້ ວຽກພື້ນ ວຽກເພດານແລ້ວລະ ວຽກພື້ນຈຶ່ງເລີ່ມຫັ້ນນະ. ເບິ່ງວຽກພື້ນຢູ່ໃສ ມີບໍ່ນີ້? ອໍ ຕົວນີ້ ຕົວນີ້ນີ້ ຕົວນີ້ລຳດັບທີ 3.3 ນີ້ ປູກະເບື້ອງພາຍໃນກໍຄືນີ້ ເຫັນບໍ່ນີ້? ຕົວນີ້ກັບຕົວນີ້ ນີ້ ຕົວນີ້ກັບຕົວນີ້ ວຽກເພດານແລ້ວ ແລ້ວວຽກພື້ນຈຶ່ງເລີ່ມບໍ່ນີ້? ວຽກເພດານນີ້ຈັກມື້ນີ້? ຫົກມື້ ວຽກພື້ນສີ່ມື້ ເຫັນບໍ່? ປູກະໂລ້ ເຫັນບໍ່? ມັນກະ ໂດຍທົ່ວໄປມັນກະຄວນຈະເປັນແບບນີ້ ແຕ່ວ່າຖ້າມັນມີເງື່ອນໄຂອື່ນ ເຊັ່ນວ່າ ອຸ້ຍ ຂ້ອຍເລັ່ງ ຂ້ອຍບໍ່ຕ້ອງຖ້າແລ້ວຈຶ່ງເລີ່ມໄດ້ບໍ່? ເອົາເຫດຜົນມາເວົ້າກັນໄດ້ເນາະ ມີຄວາມເປັນໄປໄດ້ ເຊັ່ນວ່າ ແບ່ງໂຊນໄດ້ບໍ່ວ່າ ໂຊນໃດເພດານແລ້ວເນາະ ກໍສາມາດເລີ່ມພື້ນໄດ້ເລີຍ. ສົມມຸດວ່າເລີ່ມເຮັດເພດານຈາກອັນໃນຫ້ອງນອນກ່ອນ ໃນຫ້ອງນ້ຳກ່ອນເນາະ. ຫຼັງຈາກອັນເພດານຫ້ອງນ້ຳແລ້ວນະ ພວກກະໂລ້ກໍເຂົ້າໄປເຮັດອັນກະໂລ້ໃນຫ້ອງນ້ຳເລີຍ ແລ້ວພວກເພດານກໍອອກມາເຮັດເພດານຫ້ອງອື່ນ ຫຼືວ່າຫ້ອງໂຖງອີ່ຫຍັງແມ່ນບໍ່? ມັນກໍອາດຈະບໍ່ຕຳກັນເອົາແທ້ເອົາວ່າແມ່ນບໍ່? ແຕ່ມັນກໍໄປເອີ້ນວ່າເຮັດພ້ອມກັນໄດ້ແບບນັ້ນນະເນາະ. ມັນກໍສາມາດເຮັດແບບນີ້ໄດ້ຢູ່ ບໍ່ຕ້ອງຖ້າແບບວ່າ ເພດານແລ້ວເບິດຫຼັງແລ້ວຈຶ່ງມາເລີ່ມກະໂລ້ນະ ກໍບໍ່ເຖິງຂະໜາດນັ້ນເນາະ. ແຕ່ວ່າຄັນເວລາມັນໜ້ອຍດຽວນີ້ເນາະ ກະສາມາດຖ້າກັນກໍໄດ້ເນາະ ບໍ່ເປັນຫຍັງ. ໜ້າທີ່ຂອງພວກເຮົາແມ່ນອັນ ເຫັນບໍ່ນີ້ ຢູ່ໃນນີ້ມັນມີບອກລະອຽດວ່າ ວຽກຕີໂຄງຫັ້ນນະ ເຫັນບໍ່ນີ້ ເຂົາບອກວ່າວຽກ 2.3 ຕ້ອງສຳເລັດກ່ອນບໍ່ນີ້ 2.3 ຢູ່ໃສ? ຕີໂຄງແລ້ວກໍປິດແຜ່ນເພດານນະ ອັນນີ້ 3.1 ເນາະ ວຽກ 2.3 ຕົວນີ້ເຫັນບໍ່ນີ້ ເຫັນບໍ່ນີ້ ວຽກວາງທໍ່ນ້ຳ ທໍ່ແອ ເດີນສາຍໄຟໃຕ້ດິນ ເດີນສາຍໄຟໃຕ້ດິນ ເຫັນບໍ່? ວຽກນີ້ຕ້ອງແລ້ວກ່ອນ ແລ້ວວຽກນີ້ຈຶ່ງຄວນຈະມາເລີ່ມເນາະ ເດ້ ປະມານນີ້ເນາະ. ເຊິ່ງວ່າຢູ່ໃນບົດຮຽນນີ້ກໍຄ່ອນຂ້າງບອກລະອຽດ ເຫັນບໍ່ນີ້ ວຽກນີ້ ອັນນີ້ ເອີ້ນວ່າໂບກຝາເນາະ ອັນນີ້ສາບຫັ້ນນະ ໂບກຝາແຫຼະ ຫຼືວ່າສະກິມໂຄດອີ່ຫຍັງຕ່າງໆ ແມ່ນບໍ່ ເດ້ ເຈົ້າກໍຕ້ອງ 3.1 ນີ້ແລ້ວກ່ອນ ກໍຄືວຽກນີ້ເນາະ ແລ້ວຈຶ່ງຄວນມາເລີ່ມວຽກນີ້ ເຫັນບໍ່? ຖ້າເຮົາວາງໄດ້ແບບນີ້ນະ ວຽກວາງແຜນເຮົາຈະງ່າຍ ເຊິ່ງວ່າຢູ່ໃນນີ້ກໍມີເບິດລະເນາະ. ອັນດັບຕໍ່ໄປແມ່ນ ຫຼັງຈາກເຮົາໄດ້ແບບນັ້ນເນາະ ມັນກໍຈະກ້າວເຂົ້າມາສູ່ການວາງແຜນ. ຕາຕະລາງອັນນ່າ ການວາງແຜນເນາະ ມັນຈະປະກອບມີລາຍການໜ້າວຽກນີ້ ລຳດັບເນາະ ລາຍການໜ້າວຽກ ໂຕນີ້ແມ່ນອັນດຽວກັບອັນນີ້ແຫຼະ ຢູ່ໃນນີ້ແຫຼະນີ້ ເຮົາກອບມາໃຊ້ເນາະ ຫຼັງຈາກເຮົາວາງແລ້ວນະ. ແລະໂຕສຳຄັນອີກໂຕໜຶ່ງກໍຄືບໍລິມາດວຽກເນາະ ໂຕນີ້ນີ້ສຳຄັນເລີຍ. ເຮົາຊິຮູ້ໄດ້ຈັ່ງໃດວ່າ ຕີໂຄ້ງນີ້ນະ 80 ແມັດກາເຣ ແມ່ນບໍ່? ໂບກຝາ ຫຼືວ່າໂບກຝານີ້ເນາະ ຫຼືວ່າສະກິມໂຄດນະ 100 ແມັດກາເຣ ເຮົາຊິຮູ້ໄດ້ຈັ່ງໃດ? ຜູ້ໃດສາມາດຕອບໄດ້? ເຮົາຊິຮູ້ໄດ້ຈັ່ງໃດວ່າມັນ ບໍລິມາດວຽກມັນມີສ່ຳນີ້ 80 ແມັດກາເຣ 100 ແມັດກາເຣນີ້ ເຮົາຈະຮູ້ໄດ້ຈັ່ງໃດ? ລວມຍາວຄູນສູງ. ແມ່ນບໍ່? ກໍຄືເຮົາຕ້ອງໄປໄລ່ມາຈາກອັນແບບແມ່ນບໍ່? ເຮົາຕ້ອງເຫັນແບບ ເຮົາຕ້ອງມີແບບແລ້ວ ເຮົາເອົາແບບນັ້ນໄປໄລ່. ແຕ່ວ່າດຽວນີ້ເດີ ມັນກໍຄ່ອນຂ້າງງ່າຍ ກໍຄື ຖ້າວ່າເຮົາອັນ ເຮົາແຕ້ມສະເກັດອັບບໍ ຫຼືວ່າຣີວິດ ຫຼືອີ່ຫຍັງກໍແລ້ວແຕ່ ໂປຣແກຣມສາມມິຕິນະ ມັນຈະສາມາດຖອດບໍລິມາດເຫຼົ່ານີ້ເນາະ ໄດ້ເລີຍ ເຊິ່ງວ່າກໍຄ່ອນຂ້າງແມ່ນ ເວລາເຮົາຖອດນະ. ນີ້ແຫຼະ ອັນນີ້ພວກເຮົາຕ້ອງໄລ່ມືມາໃສ່ເດີ ເຊັ່ນວ່າ ສີຮອງພື້ນນີ້ຈັກແມັດກາເຣນີ້ ກະຕ້ອງໄປໄລ່ເນື້ອທີ່ທີ່ຈະທາສີຫັ້ນມາ ກໍຄືເນື້ອທີ່ ອາດຈະເປັນເນື້ອທີ່ຝາ ເນື້ອທີ່ເພດານ ພາຍນອກພາຍໃນ ຫຍັງແບບນີ້ນະເນາະ ມາລວມກັນຢູ່ນີ້ເນາະ. ຫຼັງຈາກທີ່ເຮົາມີບໍລິມາດຕ່າງໆເນາະ ເຮົາກໍຈະວາງທີມງານເຂົ້າໄປ ອາດຈະສອງຄົນ ສາມຄົນກໍວ່າໄປເນາະ ແລ້ວແຕ່ ແຕ່ວ່າຢ່າງໜ້ອຍກໍຕ້ອງເຮັດວຽກເປັນທີມ ຢ່າງໜ້ອຍກໍຕ້ອງສອງຄົນ. ຄືຍົກຕົວຢ່າງອັນນະ ທາສີນີ້ເນາະ ທາຄົນດຽວໄດ້ບໍ່? ກໍພໍໄດ້ຢູ່ ແຕ່ວ່າຢ່າງໜ້ອຍກໍສອງຄົນຊະເນາະ. ບັດນີ້ເຮົາບອກວ່າ ເຮົາເອົາຄົນນີ້ນະ ທາສີໄປສອງຄົນເນາະ ມັນມີສະຖິຕິກໍຄື 30 ແມັດກາເຣຕໍ່ຄົນຕໍ່ມື້ເນາະ. ຖ້າເອົາສອງຄົນກໍແປວ່າມື້ໜຶ່ງໄດ້ 60 ແມັດກາເຣແມ່ນບໍ່? ຖືກບໍ່? ໂດຍ. ເພາະວ່າໜຶ່ງຄົນນັ້ນໄດ້ 30 ເດ້. ຖ້າເຮົາເອົາສອງຄົນເຂົ້າ ແປວ່າໄດ້ 60. ບັດນີ້ບໍລິມາດທັງໝົດເຮົາແມ່ນ 150 ເນາະ. ຫານໃຫ້ເບິ່ງ ເຮົາກໍເອົາ 150 ຫານ 60 ມັນອອກ 2.5 ມື້ ນີ້ 2.5 ກໍແປວ່າປັດເປັນ 3 ມື້ເລີຍ ເຜື່ອໆໄວ້ ເຫັນບໍ່? ນີ້ ສະແດງວ່າເຮົາມີໜ້າວຽກນີ້ແມ່ນ 3 ມື້ ເວລານັ້ນເຮົາກໍເອົາໄປຂີດ ໜ້າວຽກນີ້ 3 ມື້ເດີນີ້ ນີ້ເຫັນບໍ່ນີ້? ເວລານັ້ນເຮົາຂີດເຮົາກໍ 3 ມື້ເນາະ. ບັດນີ້ຄວາມສຳພັນມັນນີ້ ມັນກໍມີອັນນີ້ບອກຢູ່ແລ້ວເນາະ ເປັນຕົວຢ່າງ ບອກວ່າ ໃຫ້ວຽກ 3.2 ແລ້ວກ່ອນເນາະ ວຽກນີ້ ອັນນີ້ 3.5 ແມ່ນບໍ່? ມັນບອກວ່າ 3.2 ແລ້ວກ່ອນນີ້ ວຽກນີ້ເນາະ ວຽກສະກິມໂຄດນີ້ແລ້ວກ່ອນ ແລ້ວຈຶ່ງສາມາດເລີ່ມຕົວນີ້ໄດ້ ເຫັນບໍ່ນີ້? ສຳລັບການວາງແຜນກໍມີປະມານນີ້ເນາະ. ດຽວຈະສົ່ງອັນບົດຮຽນ ແລ້ວກໍຕາຕະລາງຕົວນີ້ໄປໃຫ້ພວກນ້ອງເຮັດເປັນຕົວຢ່າງເນາະ ແລະ ຢາກໃຫ້ພວກນ້ອງອັນໄປວາງແຜນຕົວຢ່າງຂອງຕົວເອງມາເນາະ. ອັນ ອາຈານ ໂຕວຽກກໍ່ນະ ມັນລວມກັບການເທຄານເອັນ ເສົາເອັນບໍ່ອາຈານ? ອັນໃນທີ່ນີ້ມັນລວມແລ້ວ ແຕ່ວ່າຄັນເອົາລະອຽດມັນແຍກເນາະ ໃນທີ່ນີ້ມັນລວມແລ້ວ. ນີ້ເນາະ ຕົວຢ່າງອັນ ຕົວຢ່າງທີ່ອັນໃຫ້ພວກນ້ອງເບິ່ງເມື່ອກີ້ນະ ມັນແມ່ນຮ້ານຕົວນີ້ເນາະ ລາຍການໜ້າວຽກມັນກໍຊິມີປະມານນີ້ ມັນຈະມີວຽກພື້ນເນາະ ທາງນອກ ພື້ນພາຍໃນ ແລ້ວກໍວຽກເພດານ ດອກໄຟ ອີ່ຫຍັງຕ່າງໆ ຕົວນີ້ແມ່ນເປັນເຮືອນຕົວຢ່າງ ໃຫ້ພວກນ້ອງໄປສຶກສານຳໄຟລ໌ຕົວນີ້ເນາະ ແລ້ວກໍນຳບົດຮຽນໂຕນີ້ ແລ້ວມີຄຳຖາມໃດອີກຕື່ມ ແລ້ວກະອາທິດໜ້າເຮົາມາສົນທະນາກັນອີກກໍໄດ້ ຖ້າວ່າຍັງມີຄຳຖາມນະ. ແລະ ຫຼັກໆແລ້ວແມ່ນຂ້ອຍຈະເກັບຄະແນນເນາະ ຢູ່ໃນພາກສ່ວນຂອງການວາງແຜນນີ້ ພວກເຈົ້າຕ້ອງເອົາໂຄງການໂຕເອງຫັ້ນວາງແຜນມາແລ້ວ ໃຫ້ມັນມີຕາຕະລາງແບບນີ້ເນາະ ເປັນໄຟລ໌ນະ ສົ່ງເປັນໄຟລ໌ເລີຍເນາະ ເຫັນບໍ່? ອັນນີ້ໂຄງການໂຕນີ້ນີ້ໃຊ້ເວລາປະມານ 34 ມື້ເດ້ ສຳເລັດ ສະເພາະວຽກຕົບແຕ່ງເດ້ເນາະ. ບາງວຽກມັນກໍຈະມື້ໜຶ່ງ ສອງມື້ ສີ່ມື້ ຫົກມື້ຫຍັງໄປ ແມ່ນບໍ່? ມີແລ້ວແຕ່ຫຼາຍວຽກແຕ່ລະໜ້ອຍເນາະ. ແລ້ວອາທິດໜ້າຂ້ອຍຈະມາອະທິບາຍເລື່ອງ ເອີຍ ຂໍໂທດ ອະທິບາຍເລື່ອງການວາງແຜນເງິນເນາະ ໃຫ້ພວກນ້ອງໄປສຶກສາ ແລ້ວກໍໄປເຮັດຂອງຕົວເອງຫັ້ນ ກ່ຽວກັບແຜນເວລາໃຫ້ມັນໄດ້ກ່ອນເນາະ. ແລ້ວມັນຈະມີເລື່ອງເງິນ ເຫັນບໍ່ນີ້ ເຮົາຈະວາງແຜນເລື່ອງເງິນ ນີ້ ໃນນີ້ເຮົາຈະຮູ້ວ່າ ເຮົາຈະຕ້ອງຮູ້ເລື່ອງເງິນ ເພື່ອວ່າຈະເອົາໄປສ້າງເດ້ ເອົາໄປຂຽນໃນສັນຍາ ມູນຄ່າສັນຍາ ຕົກເປັນເງິນເທົ່ານີ້ ໄລຍະເວລາເທົ່ານີ້ ເບີກເງິນ 30% ເທົ່ານີ້ ຫຍັງຊີ້ນະ ພວກເຮົາຈະຕ້ອງຮູ້ພວກນີ້. ໂຕນີ້ແມ່ນຂໍເປັນອາທິດໜ້າເນາະ. ສຳລັບອາທິດນີ້ຂໍຈົບເນາະ. ພວກນ້ອງມີຄຳຖາມບໍ່? ມີຄຳຖາມຫຍັງບໍ່? ເປັນພວກວຽກຝາເບົາເດ້ອາຈານ. ຝາເບົາກະມີໃນນີ້ແຫຼະ. ໂອເຄ. ມັນມີຢູ່ໃນລາຍການນີ້ແລ້ວເນາະ ພວກນ້ອງລອງໄປເບິ່ງເນາະ ມັນມີສະຖິຕິຢູ່ນີ້ອີກ ແລ້ວກະມີບອກວ່າວຽກໃດຄວນເລີ່ມ ວຽກໃດບໍ່ຄວນເລີ່ມນະ ມີບອກ. ອັນນີ້ເປັນບົດຮຽນເນາະ ພວກນ້ອງເອົາໄປປັບໃຊ້ກັບອັນນ່າ ຕົວເອງ ແມ່ນບໍ່ນີ້? ຄືຍົກຕົວຢ່າງວ່າ ແມ່ນບໍ່ ຕິດວອລເປເປີນີ້ປະມານ 20 ແມັດກາເລ ຫາ 30 ແມັດກາເລຕໍ່ຄົນຕໍ່ມື້ ແມ່ນບໍ່ນີ້? ເຫັນບໍ່ນີ້? ຜ້າກັ້ງເນາະ ຜ້າມ່ານນີ້ແຫຼະ. ອັນນີ້ໄລ່ເປັນຊຸດເນາະ. ໃຫ້ພວກນ້ອງໄປເບິ່ງໃນເອກະສານໂຕນີ້ເດີ. ມີຄຳຖາມບໍ່? ໜ້າຈະບໍ່ມີແລ້ວ. ໜ້າຈະບໍ່ມີເນາະ. ໂອເຄ ມີຄົນມາເພີ່ມບໍ່ບາດນີ້? ມີຄົນມາເພີ່ມບໍ່? ຄົນຂາດຫ້າຄົນນັ້ນ. ຖ້າບໍ່ມີກະໂອເຄ ມື້ນີ້ເຮົາເອົາສ່ຳນີ້ກ່ອນ ດຽວຊົ່ວໂມງໜ້າວ່າກັນຕື່ມ. ຊົ່ວໂມງໜ້ານີ້ແມ່ນເຮົາແມ່ນຖືກວັນທີ 16 ເຊິ່ງວ່າຖືກປີໃໝ່ເນາະ ກະບໍ່ໜ້າຈະໄດ້ຮຽນເນາະ ແມ່ນບໍ່? ໂດຍ. ເຮົາກະຈະຂ້າມອາທິດນີ້ໄປ ແລ້ວອາດຈະຊອກມື້ທົດແທນຄືນເນາະ ເອົາເປັນວັນເສົາວັນອາທິດອີ່ຫຍັງກະໄດ້. ໂດຍ. ໂອເຄ ພົບກັນໃໝ່ວັນທີ 23. ໂອເຄ ເອົາເທົ່ານີ້. ເຈົ້າ. ເຈົ້າ ຂອບໃຈ.